ງານການກໍເບິດແນວເຮັດແລ້ວ ມີແຕ່ວ່າຊິໃຫ້ເຈົ້າກັບອັນອ້າຍນາຍຫັ້ນພະຍາຍາມເຮັດບາດນີ້ ແລ້ວກໍເກັບສີເກັບຫຍັງກັນເດີລຸງເດີ ໂດຍ ໂດຍ ອີຫຍັງກໍໄດ້ ພຸ້ນລະ ຂ້ອຍກໍເທື່ອມາຈອບຢູ່ເນາະ ພໍ່ນ້ອງແພດເນາະ ແມ່ນ ແມ່ນ ກໍລູກເຕົ້າລາວເຊື່ອກໍເຮັດ ຄ່ອຍເຮັດໄປຖ້າເຈົ້າຫັ້ນລະບາດນີ້ ໂດຍ ວ່າເງິນຄຳກຳແກ້ວກໍເບິດຢູ່ 2,700 ຫຼຽນເຮືອນຫຼັງນີ້ ຂ້ອຍປາກົດວ່າເບິດປະມານ 2,600 ປາຍເຖິງ 700 ພຸ້ນ ເພາະວ່າມັນເບິດນຳໄມ້ ໄມ້ເຮົາເບິດຫຼາຍແຮງອີ່ຫຼີ ໄມ້ ທັງໄມ້ທັງອຸປະກອນ ຂະໜາດໄມ້ເຊີລ່ານະວ່າ ທີແລກນະ 14 ເດ້ 14 ຕັບບໍ່ ແລ້ວເອົາມາອີກສອງໃດ ເປັນ 16 16 ຕັບ ຫຼາຍໆ ມັນມີແຕ່ໄມ້. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີເດີພີ່ນ້ອງເນາະ ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງ. ມື້ນີ້ກໍເຂົ້າມາເຮືອນປ້າວອນກໍເປັນເວລາ 3 ໂມງແລ້ວພີ່ນ້ອງເນາະ. ກໍເຂົ້າມາ ເພິ່ນກໍຍັງບໍ່ໄດ້ເຮັດຫຍັງດອກມື້ເຊົ້ານີ້ ຄືວ່າອ້າຍຈ່ອຍລາວກໍມາແຕ່ຄາບດຽວພີ່ນ້ອງເນາະ ເຮັດແຕ່ຕອນແລງວ່າຊັ້ນຊະ ມາເລີ່ມເຮັດແຕ່ຕອນແລງນີ້ ກໍເຮົາໜ້າຊິໄດ້ຈ່າຍແຕ່ຄາບດຽວ ແລ້ວກໍມື້ອື່ນເຮົາກໍຊິໄດ້ຍົກເລີກການຈ້າງລາວແລ້ວ ເພາະວ່າມັນແລ້ວແລ້ວ ມີແຕ່ວ່າຊິໃຫ້ພໍ່ລຸງກັບອ້າຍນາຍຫັ້ນເກັບງານບັດນີ້ນະພີ່ນ້ອງເອີຍເນາະ. ເພາະເງິນຄຳກຳແກ້ວເຮົາກໍມັນກໍລ່ອຍຫຼໍໄປນຳຫັ້ນແຫຼະພີ່ນ້ອງເນາະ ເພາະວ່າມັນເບິດວຽກໃຫ້ເຮັດແລ້ວເດ້ເນາະພີ່ນ້ອງ. ເຮົາກໍຊິມາບອກລາວວ່າຊິງົດຈ້າງລາວແລ້ວບາດນີ້ນະ. ໄປເບິ່ງນຳກັນພີ່ນ້ອງ ຣີວິວເຮືອນຊານລານແປ້ນໃຫ້ເບິ່ງ. ຮາວບັນໄດກໍຍັງບໍ່ໄດ້ເຮັດຢູ່ໃດ໋ພີ່ນ້ອງເອີຍເນາະ. ຈັກລາວເຮັດລັອກເຮັດຫຍັງເບິດແລ້ວລະບໍ່ຢູ່ເທິງຫັ້ນນະ. ໄປເບິ່ງນຳກັນ. ເຈົ້າຊິຂຶ້ນໄປເບິ່ງປ້າວອນບໍ່? ເບິ່ງ ເດີ ຄັກໄດ໋ນີ້ເນາະພໍ່ແພດ ຄັກໆ ງາມໄດ໋ເຮືອນ. ນີ້ ໂອ້ ງາມຢູ່ໄດ໋ນະ ປູລະ ກະລ່າງເຮືອນນະ ແໜ້ນໜາດີລະ ຫາປູກະລ່າງແລ້ວເດ້ບາດນີ້. ນີ້ນະ ເຮັດແນວນີ້ເນາະ ໄດ້ເນາະ ຕັ້ງເຮັດແນວນີ້ ຕັ້ງຈະເວັ້ນຮາວຕິ ຍັງຮາວຢູ່ເນາະ. ແມ່ນ ຍັງຮາວເດ້ ຖ້າຮາວແລ້ວມັນກໍໂອເຄແລ້ວບາດນີ້ ວ່າເຮັດ ຮາວນີ້ຊິເອົາເຂົ້າໃນທີ່ບໍ່ນີ້ນະ ຮາວນະບໍ່ ຮາວກໍເອົາພໍດີ ກໍຊົນແລ້ວ ເຮັດຮາວ ເຊື່ອມແບບນີ້ ຊັ້ນຊິວ່າຮາວບໍ່ຊະ ເປີດມາ ນີ້ ເປັນໃດ ເອົ້າ ໃສ່ຫຍັງຫັ້ນນະເນາະ ແມ່ນຫຍັງອັນນີ້ ທີ່ ເບົາຫຼີ ນັ້ນລະ ເບົາຫຼີຊື້ມາຈັກອັນນີ້ ມັນຂ້າງອັນລະສອງເດ້ ໃຊ້ຂອງມັນ ອັນລະສອງ ເຮົາຊື້ມາອັນລະສອງ ໃບລະສອງອັນ ເພິ່ນມາລັອກທາງນອກພ້ອມໃຫ້ໃສ່ອັນນີ້ ເພາະວ່າຖ້າຂ້ອຍໃສ່ອັນພວກງວງ ພວກອັນບັນພອກບັນພາບແລ້ວ ໂຕມັນຍາກແລ້ວນະ ຂ້ອຍລະປະໃສ່ ເພິ່ນໃສ່ອັນ ບໍ່ ໂຕນີ້ນະບໍ່ຈຳເປັນໃສ່ ເພາະວ່າເຮົາມີຫຍັງເຮົາຕັດອັນນີ້ກໍໄດ້ ລັອກອັນນີ້ ເພິ່ນໃສ່ຫຍັງຊັ້ນນະ ໂຕນີ້ນະບໍ່ແມ່ນແນວໃສ່ ມີໃສ່ລັອກໃນມີເທົ່ານັ້ນ ໂຕນີ້ນະແມ່ນ ໂຕນີ້ໄປເຊື່ອຢູ່ ນີ້ເດ້ ຖ້າຂ້ອຍໃສ່ບານປະຕູມັນແລ້ວແລ້ວເດ້ ວ່ານີ້ ລຽບແຜ່ນຫຍັງ ໂອ້ ງາມ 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 ລະອຽດຢູ່ເນາະ ລະອອກລະອຽດ ເນາະ ໝູກະຕ່າຍກໍໃສ່ລະ ຕິ່ງ ຕິ່ງເຫຼືອບໍ່ ເບົາຫຼີ ເຮັດໄດ້ ນຸ່ງເສື້ອບໍ່? ບໍ່ໄດ້ເຫຼືອໄວ້ໃສ່ບັນໄດ ແລ້ວ ຈົນເຂົາເຫັນກ້າງຂ້ອຍ ກ້າງໃຫຍ່ ເອົາ ສະບາຍດີ ເຈົ້າ ສະບາຍດີ ຊ່າງນາຍ ໄດ້ໆ ກິນນະ ໄປເດີ ໄປເຂົ້າໃນກ່ອນ ພີ່ນ້ອງເອີຍເນາະ ຕໍ່ຂຶ້ນກັນຮະ ມັນບໍ່ມີແນວຕັດເດ້ໂຕນັ້ນ ເມີນນະ ອັນນີ້ ສັບເອົາ ໄດ້ນີ້ ເອົາຫຍັງສັບ? ຂີດແລ້ວພ້າສັບເອົາ ມັນຊິຍາກພຽງ ກວນກໍໄດ້ເນາະ ແນວມັນບໍ່ໄດ້ຍາກຈັກດີ້ເນາະ ຂີດລົງມັນຂີດເທິງນີ້ ຢ່າວ່າຢາກໃຫ້ມັນອອກມາແບບລຽບມັນງາມຫັ້ນນະ ບໍ່ ງາມ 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 ມັນງາມຢູ່ແລ້ວ ຄະແນນເຈົ້າຂີດເສັ້ນ ເຈົ້າວາງເສັ້ນກ່ອນ ແລ້ວເຈົ້າຕັດເດີ ເຈົ້າວາງເສັ້ນປຶບ ແລ້ວເຈົ້າກໍເອົາແປ້ນລຽບນີ້ປູລົງແບບ ຢູ່ແຜ່ນຢູ່ກໍເອົາໄມ້ໃນຫ້ອງອັນນັ້ນ ໄມ້ເສັ້ນມາຫ້ອງ ຫ້ອງເນາະ ແລ້ວເຈົ້າກໍເອົາຜ້າວາງໄປ ແລ້ວກໍເອົາກ້ອນນະວາງທັບໄປ ແລ້ວກໍໄດ້ລະ. ໂອ້ ໜ້າຕ່າງງາມໆໆເນາະ ຕີທັງຕັ້ງໄດ໋ອ້າຍນາຍເອີຍ ຕາມຂ້ອຍບອກໄດ໋ ຕີທັງຕັ້ງ. ຈັກແມັດນີ້ບໍ່ນີ້? ໜ້າຈະອັນຮ້ອຍເທົ່າໃດ 150 ຄູນ ລອງອັນນັ້ນເບິ່ງດູນາຍ ພໍດີບໍ່? ຖ້າຕັ້ງແຄ່ນີ້ ຕັ້ງເທິງນີ້ບໍ່? ແມ່ນ ມັນຍາວກວ່າຕິ ຍາວໂພດ ເຮົາກໍຕັດອອກເນາະ ພໍ່ແປດ ມັນຍາວກວ່າ ຕ້ອງໄດ້ຕັດຢູ່ ໄດ້ຕັດ ໄດ້ຕັດ ໜ້ອຍໜຶ່ງເນາະ ເຈົ້າ ເພາະເຮົາໄດ້ຕັ້ງໃສ່ເບິດເດ້ ຕັດຕັ້ງໃສ່ເບິດເລີຍ ມັນຕາມສາກ ເຈົ້າກໍຕັດຕາມສາກຫັ້ນ ເຈົ້າ ເຈົ້າແທກເນາະ ແມ່ນ ນີ້ເຈົ້າດຶງແມັດແກ່ລົງມາໂລດ ແມ່ນມັນງ່າຍໆໜຶ່ງອະ ເພິ່ນເລີ່ມມື້ເຊົ້ານີ້ ເພິ່ນນັ້ນບໍ່? ເຮົາກໍເລີ່ມມອງເພນີ້ແຫຼະ ວຽກນີ້ ຊ່າງຈ້ອຍມາເຄິ່ງມື້ນະມື້ນີ້ຫະ ເຮົາກໍຊິໄປເບິ່ງຈັກເບິ່ງເຊົ້ານີ້ ເອົາຈັກໄມ້ແລ້ວໄປເບິ່ງ ນະ ມີແນວເຮັດນະ ເອົາແບບວ່າເລື່ອຍໄມ້ລົງເຕົາແລ້ວບໍ່ຢູ່ ຫຼືວ່າເລື່ອຍໄມ້ໃຫ້ເມຍບໍ່? ປືນຕັ້ງແຫຼະ. ງາມຢູ່ ພໍ່ນ້ອງແພດເອີຍ ລະອຽດເນາະ ຖ້າຂ້ອຍເຂົ້າບານເນາະ ໂອ້ ສຸດຍອດ ສຸດຍອດ ມີແຕ່ເກັບສີ ເວລາບາດນີ້ໃຫ້ນາຍເກັບສີ ງາມເທິງແຫຼະ ເທິງໜາວ່າຕິ ເອົາບານສີມືບ່າວໂອ້ແຫຼະມາເຂົ້າ ເອົາອັນນີ້ໄດ້ໃສ່ໄອ້ນາຍ ຍັງບໍ່ໄດ້ສີ ຍັງບໍ່ລອກເນາະ ຍັງບໍ່ໄດ້ສີມືດອກ ຂອງກະຕ່າຍ ຫາກຽວສີບໍ່ມີ. ບໍ່ແລ້ວ ເຈົ້າເອົາເຫຼັກອັນນັ້ນສັບເອົາກໍໄດ້ ສ່ຳໃດສ່ຳໜຶ່ງກໍຕອກປັອກໆໆກໍໄດ້. ເຈົ້າ. ຕົວນອກ ຕົວນອກກໍລັອກໜ້ອຍນາຍເນາະ. ຊ່າງເຮັດແທ້ເນາະ. ນອກລັອກໃນ. ຕົວນອກບໍ່ຈຳເປັນກໍໄດ້ດອກ ໄປໃສ່ຕົວອື່ນກໍໄດ້ ແຕ່ມີແນວເຮັດນະນະ. ບໍ່ ປົກກະຕິນະ ລັອກມັນຕ້ອງໃສ່ສອງໄດ້ທາງໃນແຕ່ເກົ່າ ຢ່າແລ້ວ ໃສ່ຊ່ຳໃດກໍພໍມັນຢູ່ເນາະ. ລັອກໃນສອງບໍ່? ໂອ້ ມັນຕ້ອງທັງທຸ່ມທັງເທິງເດ້ແຕ່ເກົ່ານະ ຕາມຂ້ອຍໃສ່ ລັອກຂອບນະ ລັອກປະຕູ. ບໍ່ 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 ປົກກະຕິໃສ່ຊ່ຳນີ້ກໍໄດ້ຢູ່ດອກ ເພາະວ່າເຮືອນທຳມະດາເຮົາຫັ້ນນະ. ທຳມະດາຢູ່ດອກພໍ່ແພດເອີຍ ເພາະວ່າເຮົາງັບເຂົ້າໄປແລ້ວນະ ເພາະວ່າເຮົາຊື້ມາເປັນຄູ່ແບບນັ້ນເດ້ຊະ. ແຕ່ທີ່ຈິງກໍລັອກເທິງນະ ແຕ່ວ່າ ເພາະວ່າຖ້າເຮົາລັອກທາງໃນຈະໄດ້ ເຮົາກໍຢູ່ໃນຢູ່ແລ້ວຫັ້ນນະ. ຫຼືວ່າມີໃຜເຄາະຫຍັງ ເຮົາຄ່ອຍເປີດກໍໄດ້. ຕົວສຳຄັນກໍຄືຕົວນີ້ ເຮົາໄວ້ຍາມເຮົາບໍ່ຢູ່. ເຮັດຫຍັງຊະນີ້ ເຮົາເຮັດຫຍັງຊະນີ້? ຕົວນີ້ນະ ຂ້ອຍກໍບໍ່ຮູ້ຄືກັນວ່າລາວເຮັດຫຍັງອັນນີ້ນະ. ຫຼືວ່າລາວໄວ້ຂັດໄວ້ບໍ່? ກໍດີຄືກັນເນາະ ໄວ້ຂັດໄວ້ເນາະ. ແລ້ວກໍນີ້ມີແຕ່ຫາບັນໄດ ແລ້ວກໍໃຫ້ລາວຕີທາງໃນຫັ້ນແຫຼະ ແລ້ວກໍທາສີນີ້ເກັບງານເທົ່ານີ້ໄດ໋. ມີແຕ່ທຳຄວາມສະອາດເທົ່ານັ້ນ ເຮືອນດຽວນີ້ ກໍຄືຈົບເນາະ. ຈົບແລ້ວເດ້ ງານ. ໂອ້ ງາມ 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 ພີ່ນ້ອງເອີຍເນາະ ນີ້ ຮຽບຮ້ອຍ ງາມ ສຸດຍອດ. ໄປ ເຮືອນງາມແທ້ ບາດນີ້. ໄປ ເອີ້ນພໍ່ລຸງນະມາບາດນີ້ ພຸ້ນ ຢູ່ລ່າງພຸ້ນ ພໍ່ແພດ. ຮະ? ລຸງ ລຸງ ມາພີ້ລຸງ ມາພີ້ເຈົ້ານະ ມາພີ້ເຈົ້າ. ສຳລັບລູກລາວນະບໍ່ເຫັນເດີພີ່ນ້ອງເນາະ ວ່າຊິມາຖ່າຍລູກລາວ ວ່າຊິຖ່າຍລູກລາວເດ້ ນາງອັນເດ້ ແມ່ນ. ຮຽບຮ້ອຍ ໂອ້ ສຸດຍອດ ສຸດຍອດ ງາມ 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 ງາມ. ເສົາໄມ້ໃຫຍ່ແນວນີ້ນີ້ມີບໍ່ເນາະ ຄົນຢາກຂາຍ? ແຕ່ວ່າບ່ອນເຮົາຊື້ນະ ອັນນັ້ນເນາະ. ມັນເບິດແລ້ວບໍ່? ເບິດແລ້ວບໍ່? ຄືຍັງຢູ່ຕອນນັ້ນ. ຍັງຢູ່ ໄປເບິ່ງບໍ່? ແວ່ເບິ່ງບໍ່? ບໍ່ໄດ້ແວະເບິ່ງເນາະ. ບໍ່ໄດ້ຖາມແວະເບິ່ງພີ່ນ້ອງເອີຍເນາະ. ເພາະວ່າໄວ້ເຮັດອັນເຮືອນໃຫ້ຊາວບ້ານ. ອັນນັ້ນແຫຼະ ໄປນຸ່ງສົ້ງໃຫ້ລູກນະ. ເຮັດພື້ນເຮືອນງາມ. ແລ້ວແຫຼະເນາະ ພໍ່ແພດ ເທພື້ນ ຮຽບຮ້ອຍ. ສູງ ສູງ ພໍດີ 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 ແບບນີ້ ງາມ. ຄັກແລ້ວບາດນີ້. ສົມມຸດວ່າຢາກນອນຢູ່ຂ້າງລ່າງກໍໄດ້ອີກ. ມັນສູງເນາະ ມັນສູງເດ້ ກັ້ນຫ້ອງນີ້ກໍໄດ້ ນີ້ເປັນເຮືອນສອງຊັ້ນ ຕອກໄມ້ຕົງນີ້ ຕອກນີ້ ຕອກນີ້ ໃນອະນາຄົດ ເພິ່ນ ເປັນເດມາກັ້ນນອນໄດ້ສະບາຍ ແຕ່ວ່າ ຊື້ໄມ້ອັດເນາະ ໄມ້ອັດຄືບໍ່ເທີນຫັ້ນນະ ຄືບໍ່ເທີນນີ້ນະ ແຜ່ນລຽບນະ ໂອ້ ແຜ່ນລຽບມັນກໍບໍ່ໄດ້ເປືອງດອກ ຄັນຢາກນອນຫັ້ນນະ ມັນບໍ່ໄດ້ເປືອງເດ້ ນອນຄັກເດ້ ຈັ່ງວ່າ ຄັກແລ້ວ ກັ້ນຫ້ອງນີ້ ແມ່ນ ໃນອະນາຄົດ ສົມມຸດປ້າວອນລາວແບບວ່າເຂົ້າຫ້ອງນ້ຳຫ້ອງໃນງ່າຍຫັ້ນນະ ປະມານ ຂ້າງລ່າງນີ້ເຂົ້າຫ້ອງນ້ຳກໍງ່າຍສະບາຍ ກໍຄັກຄືກັນ ນີ້ ສົມມຸດວ່າເຮົາກັ້ນກໍກັ້ນຢູ່ພີ້ນະ ນອນຢູ່ພີ້ ເພາະວ່າທາງນັ້ນ ສົມມຸດວ່າໄດ້ເຮັດເຮືອນຄົວທາງນັ້ນນະ ແມ່ນໆ ຄືວ່ານອນເຢັນໆ ເຢັນຫຍັງ ໂອ້ຍ ຄັກຄືກັນນະພີ່ນ້ອງ ແມ່ນ ທີ່ເທີ ງາມໆໆ ງາມໆໆ ບາດນີ້ຊິມາບອກອັນນັ້ນເລີຍພີ່ນ້ອງເອີຍເນາະ ມື້ນີ້ນີ້ ຖືວ່າສົມບູນນະພີ່ນ້ອງ ເຫຼືອຕັ້ງແຕ່ຫາບັນໄດກັບເກັບສີນີ້ ເບົາຫຼີນີ້ຊິເຂົ້າມາແດ່ບໍ່ເຂົ້າມາແດ່ ຊິປະໃຫ້ເພິ່ນເກັບສີແລ້ວບາດນີ້ພີ່ນ້ອງເອີຍ ເພາະວ່າເຮົາຊິຍົກເລີກຈ້າງຊ່າງ ແລ້ວມີແຕ່ວ່າຊິໃຫ້ເຈົ້າຂອງເຮືອນເພິ່ນເກັບງານເອງທັງໝົດບາດນີ້ຮະ ແລ້ວລະເບົາຫຼີມັນເສັດແລ້ວ ລະໃຫ້ເບົາຫຼີຊິເຂົ້າມາອັບເດດຢ້ຽມຢາມຖາມຂ່າວ ແລ້ວລະຫາລືກັບເອື້ອຍເພິ່ນວ່າ ສົມມຸດວ່າເອື້ອຍເພິ່ນວ່າຂຶ້ນສູ່ຂວັນຂຶ້ນ ກໍຊິເຮັດຕາມເອື້ອຍເພິ່ນໄດ້ແນະນຳເນາະ ສຳລັບອັນນ້ອງສາວໃບນະ ເຮົາບໍ່ທັນລາວເດີພີ່ນ້ອງ ມາບໍ່ທັນ ວ່າລາວໄປແລ້ວ ແຕ່ລະມື້ລາວປົບເບົາຫຼີເນາະ ປ້າວອນ ໂດຍ ອ້າວ ຕື່ນແລ້ວບໍ່? ສະບາຍດີ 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 ທີ່ເຫັນນອນກໍເລີຍບໍ່ຮ້ອງ ກໍເລີຍບໍ່ລົບກວນ ນອນກິນຫຍັງ ພັກຜ່ອນເນາະ ໂດຍ ແລ້ວກໍລົບກວນ ວ່າຊັ້ນ ເຫັນນອນຢູ່ ແມ່ນໆໆ ໄປລ້າງຖ້ວຍກິນ ຖ້ວຍເດັກນ້ອຍ ລ້າງຖ້ວຍກໍໄດ້ບໍ່ເຈົ້ານະ? ໄດ້ ໂອ້ ເກັ່ງແລ້ວ ຄະແນນເອົານ້ຳເອົາຖ້ວຍມາໃກ້ໆ ນັ່ງລ້າງ ຢ້ານເອັນອັນນີ້ເດ້ ຄ່ອຍໄປຫັ້ນແຫຼະເນາະ ແມ່ນ ສັງກະສີຂາວ ຄັກເນາະ ແມ່ນ ຄັກຢູ່ ຍັງເຫຼືອຢູ່ເດ້ ແມ່ນ ຈັກເຫຼືອເທົ່າໃດຫັ້ນ ນັບຢູ່ບໍ່? 14 ເຫຼືອ 14 ເຫຼືອ 14 ແຜ່ນ ໄວ້ຫັ້ນລະເນາະ ໄວ້ຫັ້ນກ່ອນ ແມ່ນໆ ໄວ້ຫັ້ນກ່ອນ ໄວ້ຫັ້ນກ່ອນ ມີແນວເຮັດໃໝ່ກະຈັ່ງນັ້ນໃໝ່ອີກຫັ້ນນະ ເອົາລົງມາພີ້ເຈົ້ານະ ນັ່ງຢູ່ຂ້າງລ່າງເນາະ ແມ່ນຊິຖ້າ ຊິແຈ້ງຂ່າວເລີຍ ແບບວ່າທາງເອື້ອຍເພິ່ນຫັ້ນນະ ກໍຖືວ່າເຮົາຈ້າງຊ່າງກໍພຽງພໍແລ້ວ ຖືວ່າຊິໃຫ້ຄອບຄົວເພິ່ນເກັບງານເອງບັດນີ້ ແມ່ນ ມັນເຫຼືອແຕ່ຫາບັນໄດນີ້ ແລ້ວກໍໃສ່ທາງໃນຫັ້ນ ແລ້ວກໍທາສີເນາະ ພໍ່ນ້ອງແພດ ແມ່ນ ເກັບສີເດີ ເຫຼືອບໍ່ຫຼາຍ ຄ່ອຍເຮັດໄປບັດ ໂດຍ ເນາະ ພໍ່ລຸງ ກໍຄືມື້ອື່ນ ມື້ນີ້ນີ້ຊ່າງຈ້ອຍນະ ລາວມາແຕ່ເຄິ່ງມື້ເນາະ ໂດຍ ກໍຈ່າຍລາວເຮັດງານເຄິ່ງມື້ ກໍຊິຈ່າຍລາວແຕ່ເຄິ່ງມື້ ແລ້ວມື້ອື່ນກໍຊິບອກລາວວ່າ ຖືວ່າພໍພຽງພໍແລ້ວສ່ຳນີ້ ງານການກໍເບິດແນວເຮັດແລ້ວ ມີແຕ່ວ່າຊິໃຫ້ເຈົ້າກັບອັນອ້າຍນາຍຫັ້ນພະຍາຍາມເຮັດບາດນີ້ ແລ້ວກໍເກັບສີເກັບຫຍັງກໍເດີລຸງເດີ ໂດຍໆ ອີຫຍັງກໍໄດ້ ພຸ້ນລະ ຂ້ອຍກໍເທື່ອມາຈອບຢູ່ເນາະ ພໍ່ນ້ອງແພດເນາະ ແມ່ນໆໆ ກໍລູກເຕົ້າລາວເຊື່ອກໍເຮັດ ຄ່ອຍເຮັດໄປຖ້າເຈົ້າຫັ້ນລະບາດນີ້ ວ່າເງິນຄຳກຳແກ້ວກໍເບິດຢູ່ 2,700 ຫຼຽນເຮືອນຫຼັງນີ້ ຂ້ອຍປາກົດວ່າເບິດປະມານ 2,600 ປາຍເຖິງ 700 ພຸ້ນ ເພາະວ່າມັນເບິດນຳໄມ້ ໄມ້ເຮົາເບິດຫຼາຍແຮງອີ່ຫຼີ ໄມ້ ທັງໄມ້ທັງອຸປະກອນ ຂະໜາດໄມ້ເຊີລ່ານະ ວ່າທີແລກນະ 14 ເດ້ 14 ຕັບບໍ່? ແລ້ວເອົາມາອີກສອງໃດ ເປັນ 16 16 ຕັບ ຫຼາຍໆ ມັນມີແຕ່ໄມ້ ເບິ່ງແດ່ ຂະໜາດນັ້ນບັນໄດ ຕັບລະ 500,000 ປາຍເລີຍ 700 ປາຍ ເຊີລ່າກໍໄດ້ເນາະ ຂ້ອຍກໍຊິບອກແຈ້ງຊ່ຳນັ້ນລະເນາະ ແມ່ນ ອັນນີ້ກໍແລ້ວຈັ່ງຊິບອກອ້າຍຈ້ອຍອີກທີ ອັນເລື່ອງນີ້ ມີແຕ່ວ່າຖ້າເຈົ້າພະຍາຍາມຄ່ອຍເຮັດໄປຕາມເຂົາ ເລື່ອງອັນແຜ່ນລຽບຢູ່ໃນນະ ຖ້າເຈົ້າເອົາໄມ້ນີ້ນະ ໄມ້ 2 ແມັດນີ້ ແປະລະຂີດໂລດເນາະ ເວລາແທກໄດ້ສາກລະ ຂີດລະ ຖ້າເຈົ້າຮອງລະງອມຜ້າໄດ້ເຈົ້ານະ ຄ່ອຍຕອກປອກໆໆໆ ງ່າຍໆນີ້ ຕັດຫັ້ນນະ ເຂົ້າໃຈຢູ່ບໍ່ພໍ່ລຸງ? ເຂົ້າໃຈ ເຂົ້າໃຈ ອ້າຍນາຍວ່າບໍ່ມີ ອ້າຍນາຍວ່າບໍ່ມີແນວຕັດ ບໍ່ມີແນວຕັດກໍຈະເປັນໄປຫາຢືມຂອງໝູ່ນະ ໃຊ້ຂອງຫຼານເຂີຍນະ ຫາວິທີເຈົ້າ. ບໍ່ ອັນນັ້ນກໍໄດ້. ເຮົາມັນຕາຍຈະມັນຂີ້ຮ້າຍ. ບໍ່ຂີ້ຮ້າຍດອກ. ເຈົ້າຕ້ອງເນັ່ງຜຽກກ່ອນ. ມີແນວຂີດມີຈີເດ້. ເຈົ້າເອົາໄມ້ນີ້ວັດກ່ອນ ຈັກເຊັນຈັກເຊັນ ແລ້ວຈະຂີດເສັ້ນນັ້ນ ແລ້ວຂີດຂ້າງນັ້ນຂ້າງນີ້ ແລ້ວຈະມາວັດບາດນີ້. ແລ້ວກໍມາແປະເນາະ ແປະແລ້ວຂີດມັນຊື່ ແລ້ວກໍຕອກຕາມຫັ້ນ. ເຮົາກໍລົງມາຕອກຢູ່ລ່າງ ຄັນວ່າມັນບໍ່ພຽງ. ແມ່ນ ເຮົາສັບໄປສັບຢູ່ຂ້າງລ່າງ ສັບຢູ່ຂ້າງເທິງກໍຕ້ອງມີໄມ້ຮອງ. ໂດຍ. ງ່າຍໆນະ. ແມ່ນ ມັນບໍ່ຍາກດອກ. ເຮົາສັບປອກໆໆ ຄ້ອນຕອກປອກໆໆ ມັນກະງາມຫັ້ນນະ. ເຮົາຮູ້ຈັກຢູ່ດອກແນວເຮັດໄດ້ເຮັດບໍ່ໄດ້ເນາະ ພໍ່ນ້ອງແພດເນາະ. ແມ່ນໆ. ຖືວ່າຖ້າເຈົ້າເກັບ ຂ້ອຍຊິຊ່ອຍເບິ່ງ ຖ້າເຈົ້າເກັບງານໄປບັດນີ້ ເບິ່ງຫຼັງໃຫ້ພໍ່ແພດຕົກ. ໂດຍ. ຂ້ອຍເບິ່ງ ໃຊ້ລູກເຈົ້ານະ ຂ້ອຍບໍ່ໄດ້ມາທັນຖ່າຍເລີຍ ມີແຕ່ປົບຂ້ອຍ. ໄປແລ້ວ. ໄປໃສ? ໄປແຕ່ 4 ໂມງ ໄປວຽກແລ້ວ. ໄປເຮັດວຽກບໍ່ບາດນີ້? ແມ່ນ. ຫຼືຈັ່ງໃດ? ເປັນງານ ໄປເຮັດວຽກ ຈັກໄປເຮັດວຽກນຳໃຜ ມື້ນີ້ບໍ່ຮູ້ເລີຍ ບໍ່ໄດ້ຖາມມັນເລີຍ. ລາວເອົາລົດຈັກໄປຄັນໜຶ່ງ. ເອົາລົດຈັກໄປ. ອ້າວ ບໍ່ໄດ້ມາ. ແລ້ວກໍຂາຍແລ້ວ. ມາເທື່ອໜຶ່ງ ສົມມຸດວ່າ ຜູ້ເປັນພໍ່ກໍບໍ່ໄດ້ຖາມຊ້ຳວ່າລູກໄປທາງໃດ. ມີແຕ່ວ່າໄປເຮັດວຽກນຳແມ່ຮັກເກົ່າມັນ. ນຳແມ່ຮັກເກົ່າ. ສະຫວັນບໍ່? ວຽກສະຫວັນແຫຼະ ສະຫວັນມັນຈັ່ງເອົາ. ຊາວບ້ານກໍຫາບ່ອນເຮັດເນາະ. ແຕ່ເກົ່າເຮັດວຽກໄຟນ້ຳນີ້ນະ. ໂອ້ ໃນຕຸກນ້ຳບໍ່? ແມ່ນ. ມີແຕ່ແບບນັ້ນລະ ມີແຕ່ວ່າບອກອ້າຍຈ້ອຍວ່າມື້ອື່ນລະບໍ່ມາ. ໂດຍ. ຈ່າຍແຕ່ລາວແຕ່ເຄິ່ງມື້ ມື້ນີ້ ຕາມທີ່ລາວເຮັດງານ ເຮັດງານຫັ້ນແຫຼະ ແລ້ວກໍໃຫ້ແຕ່ເຈົ້າເກັບງານ. ເຈົ້າກໍກາງຄືນ ຄັນເຈົ້າບໍ່ມີວຽກຫຍັງ ເຈົ້າກໍທາສີເລີຍກໍໄດ້ເນາະ ພໍ່ແພດເນາະ. ກາງຄືນທາໂລດ ສີມັນກະດິ່ງກະເດິ່ງເນາະ. ໄດ້ຢູ່ດອກ. ກ້ານທາໂລດ. ໄດ້ຢູ່. ແດດມັນຫຼາຍ. ຮະ? ແດດມັນບໍ່ ແດດມັນບໍ່ທົ່ວ. ຕອນເຊົ້າຕອນຫຍັງກໍໄດ້ ໄດ້ຢູ່ ເພາະວ່າມັນເປັນງານເຮົາ. ຂ້ອຍເກັບໄປກໍໄດ້. ມື້ວານນີ້ຫຼັງຈາກຂ້ອຍເມືອແລ້ວນີ້ ປາກົດວ່າໄດ້ແຕ່ຫູກະຕ່າຍ. ບໍ່ໄດ້ເຮັດຫຍັງຫວາ? ເຂົາບໍ່ຈັກນຳເຂົາສອງຄົນແຫຼະ. ເຂົາໄດ້ແຕ່ຫູກະຕ່າຍກັບອັນລັອກອັນບໍ່ໄດ້ບຸກ. ງານໃດ? ລັອກເຂົາຊິໃສ່. ບໍ່ ຍັງບໍ່ໄດ້ເຈາະ. ເຂົາຍັງບໍ່ໄດ້ເຈາະ. ມັນບອກເອົານັອດ 10 ພຸ້ນ ຂ້ອຍ 10 ພຸ້ນ ນັອດ 8 ຈະຟັດໄດ້. ບໍ່ຂະໜາດນັ້ນພໍ່ລຸງເອີຍ. ຄືວ່າເຮົາບໍ່ມີ ເຈົ້າຄວາມໝາຍວ່າຊິເອົາສະຫວ່ານເຈາະບໍ່? ໃນລະຫວ່າງເຮົາບໍ່ມີສະຫວ່ານ ແລ້ວກໍບໍ່ມີໄຟມີຫຍັງນີ້ ເຮົາມີເຫຼັກບໍ່? ແບບເຫຼັກແບບເຈົ້າເຈາະອັນຫົວເສົານີ້ເດ້. ແຕ່ວ່າເຈົ້າຕີເອົາເຫຼັກນັ້ນກໍໄດ້ ເຫຼັກສາກນ້ອຍ ສຳລັບໜຶ່ງນະ ເຈາະປອກໆ ເຂົ້າໄປຂໍ້ມືໜຶ່ງກໍໄດ້. ເຮັດລັອກເນາະ ມັນຍາກເພງເນາະ ເພາະວ່າເຮົາບໍ່ໄດ້ເຮັດລັອກທາງໃນ ກໍເຮັດລັອກ ຄັນເຮົາອັດເຂົ້າໃນນີ້ ເຮົາເຮັດລັອກງ່າຍຢູ່ ມັນມີປອກມັນມານຳ. ມີແຕ່ວ່າເອົາຕາມນັ້ນແຫຼະ ຄືປ່ອງຢ້ຽມຄືກັນ ປ່ອງຢ້ຽມເຂົາກໍຫັນໃສ່ແລ້ວ ແຕ່ວ່າເຂົາຍັງບໍ່ໄດ້ອັນນັ້ນເດ້ ເຂົາຍັງບໍ່ໄດ້ ຍັງບໍ່ໄດ້ເຈາະ. ຍັງບໍ່ໄດ້ເຈາະ. ແລ້ວກໍຂອບປະຕ່າງປະຕູນະ ເຈົ້າເອົາສີຂ້ອຍຊື້ມານະ ເກັບໂລດ ມັນຊິເປັນສີຄ້າຍກັນ ແຕ່ວ່າສີຕົວນັ້ນມັນຊິແດງກວ່ານີ້ ແລ້ວກໍມັນຊິເຫຼື້ອມ ແລ້ວກໍມັນບໍ່ເປັນສີຕະໝູ ຕົວນັ້ນຫັ້ນ. ຕົວນີ້. ແມ່ນ ຕົວຂ້ອຍຊື້ມານະ ຂ້ອຍຊື້ມາທາລູກຕິ່ງລູກນີ້ແຫຼະ ພໍຢູ່ດອກ ສີເນາະ ມັນປ່ອງໃຫຍ່ຢູ່ເນາະ ຕາມຂ້ອຍເບິ່ງນີ້ ອາດຈະພໍຢູ່ດອກ. ເລື່ອງຄັນທິນເນີບໍ່ພໍ ເຈົ້າກໍນ້ຳມັນແອັກຊັງໃສ່ເລີຍ ຄືກັນ ໃຊ້ໄດ້ຢູ່. ໂຍກບໍ່ໄດ້ ເຮັດຈັ່ງໃດ ອອກໄດ້ບໍ່? ຈຶ່ງ ຈຶ່ງ. ໂອ້ ຢາກລົງມາທາງຫຼັງເລີຍ. ລົງມາຫາພໍ່ເລີຍ ເຫັນພໍ່ນັ່ງຢູ່. ຈ່າຍອັນນັ້ນເຄິ່ງມື້ເດີມື້ນີ້ ບໍ່ແລ້ວ ເອີຍ ບໍ່ແມ່ນ ຈ່າຍຈ້ອຍເນາະ ຈ້ອຍເຄິ່ງມື້ ແມ່ນໃຜວະ? ແລ້ວກໍມື້ອື່ນນະ ພໍແລ້ວ ສຳລັບອ້າຍຈ້ອຍ ແລ້ວກໍຊ່າງຫັ້ນນະ ມີແຕ່ວ່າຊິໃຫ້ເຈົ້າຂອງເຮືອນເກັບເອົາ ເພາະວ່າອັນນີ້ມັນເປັນຄຳສັ່ງຂອງເພິ່ນ ແລ້ວກໍເງິນເພິ່ນຈ້າງເນາະ ພໍ່ແພດ. ເພາະວ່າເຮົາຈ້າງ ເຮົາຈ່າຍອີ່ຫຍັງ ນັບຕັ້ງແຕ່ M100 ຂວດໜຶ່ງ ເຮົາຊິໄດ້ຈົດໄວ້ ຕ້ອງໄດ້ລາຍງານເພິ່ນຫັ້ນນະ ແມ້ແຕ່ເຫຼັກຕະປູແຕ່ລະແກັດ ເຮົາຕ້ອງໄດ້ຈົດເນາະ ພໍ່ນ້ອງແພດ. ເພາະວ່າຕັ້ງແຕ່ຂ້ອຍເລີ່ມເຮັດເຮືອນຫຼັງນີ້ ອັນທາງເອື້ອຍເພິ່ນໄດ້ຝາກເງິນຜ່ານຂ້ອຍນີ້ປະມານ 2,000 ກວ່າຫຼຽນ ສຳລັບເຮືອນຫຼັງນີ້ໂດຍສະເພາະ ເພາະວ່າທັງຄ່າ M100 ທັງປົວປາວອນພ້ອມແຫຼະ ທັງໃສ່ດອກສະໂລມຫັ້ນນະ ພໍ່ນ້ອງແພດ ກໍຫຼາຍແລ້ວ ລວມແລ້ວປະມານ 8-9 ໝື່ນລະ ກໍຖືວ່າສົມລາຄາໃນເຮືອນນີ້ ງາມໆເນາະ ເນາະ ບໍ່ໄດ້ແພງໃດ ແຕ່ ໂອ້ ຄັນອັນນັ້ນນະ ບໍ່ໄດ້ ເພາະວ່າຍັງວ່າເຮົາຈ້າງຊ່າງເສີມ ແລ້ວກໍເຈົ້າຂອງເຮືອນເຮັດນຳ ແມ່ນ ກໍເລີຍບໍ່ແພງປານໃດ. າະວ່າເຮົາບໍ່ໄດ້ເສຍຄ່າຊ່າງ ຄ່າຊ່າງຫຼາຍ. ແມ່ນ. ປົກກະຕິນີ້ຄ່າຊ່າງເພິ່ນຊິເອົາຂາດຫຼາຍລ້ານເຕີບເດ້ ປົກກະຕິ. ຄ່າຊ່າງ ຄ່າຊ່າງນະເບິດຢູ່ປະມານ 6 ລ້ານປາຍ. ເພາະວ່າເຮົາບໍ່ໄດ້ຈ້າງເຈົ້າຂອງເຮືອນເດ້. ປະມານ 10,000 ບາດພຸ້ນແຫຼະເນາະ. ແມ່ນ ປະມານ 10,000. ຖ້າຈ້າງແບບເບັດເສັດເລີຍ ຊ່າງເຂົາກໍເອົາປະມານ 20 ລ້ານພຸ້ນແຫຼ້ວ. ເອີ ພຸ້ນແຫຼະ. ແມ່ນ. 20 ລ້ານຢູ່ບໍ່ລະ? 20 ລ້ານ. ເອີ ໂຕເຮືອນຫຼັງນີ້ 30,000 ເຂົາຍັງບໍ່ຢາກເຮັດລະ. ຄືຈະຍົກເລີກ. 20 ປາຍລ້ານຍັງບໍ່ໄດ້ເຮັດ ເພາະວ່າມັນ 30,000 ເຮັດຫຍັງແດ່ລະ? ເຮັດເບິດເລີຍບໍ່? ແມ່ນແຫຼະ ຫຼັງ ຈັກຫ້ອງ? ເຮືອນຫຼັງເກົ່າມີແຕ່ປະກອບໃສ່ ມັນຍັງກໍ ຄືເຮົາມ້າງຈາກນີ້ປະກອບໃສ່ຄືນ ຍັງຈັບສະບາຍ ນັອດເນັດກໍບໍ່ໄດ້ສີຫຍັງ ຈັບໃສ່. ມັນແພງເດ້ ຄ່າຊ່າງກໍໄດ້ເນາະ. ເພາະວ່າເຮັດໃໝ່ດີກວ່າປະກອບເຮືອນເກົ່າ ເພາະວ່າມັນຍາກ. ຍາກຫັ້ນແຫຼະ ມັນເພໄມ້ ໄມ້ມັນເພ. ຍາກແລ້ວພໍ່ລຸງເອີຍ ບໍ່ຄືເຮັດໃໝ່ ເດ້. ໃສ່ໂຕນີ້ ໂຕນີ້ ໃສ່ໂຕນັ້ນ ຢ້ານບໍ່ຖືກກັນ. ໂອ້ ຢາກເອົາໂຕເກົ່າແບບເປະໆເລີຍ. ເປະໆເລີຍ. ໂອ້ຍ ຍາກແລ້ວຊັ້ນນະ. ຍາກ ໄປກໍອືດອາດ. ປະກອບອັນເກົ່ານີ້ຍາກໄດ໋. ເອົາເງິນໄວ້ໃຫ້ອ້າຍຈ້ອຍເອີຍ ບັດລາວເລີກງານມາແລ້ວຈັ່ງໃຫ້ລາວເດີ. ຈັກໂມງ ຕອນແລງ ຕອນແລງເນາະ. ຢ່າໄປໃຫ້ຕອນແລງ ໄປເລີຍ. ຮະ? ຕອນແລງພຸ້ນແຫຼະຈັ່ງໃຫ້ລາວ. ເອົາ ເຈົ້າໄວ້ໃຫ້ລາວແດ່ເດີ 75,000. 4 ໂມງ ປາຍ 5 ໂມງ ໄວ້ໃຫ້ລາວແດ່. 5 ໂມງ. ແຕ່ວ່າເຮັດລະ ຂອບມຸກຂອບໃຈຫຼາຍໆ. ພຸ້ນລະ ບັດລາງເທື່ອໄດ້ສູ່ຂວັນຂຶ້ນເຮືອນ ໄປນຳລາວມາ ບັດນີ້. ຊ່າງຕ້ອງໄດ້ຜູກແຂນໃຫ້ເພິ່ນໄດ໋ ຊ່າງແຕ່ລະຄົນເນາະ ຜູກຄໍຕໍ່ແຂນເນາະ ແລ້ວຈັ່ງຊິໄປຢາມເພິ່ນຕາມຫຼັງອີກເນາະ. ເອົາ ບາດນີ້ຈັ່ງໃດກະເນາະ ຂໍຕົວເດີບາດນີ້. ໂດຍ ເອົາ ມີແຕ່ວ່າສະບາຍດີ ສະບາຍດີ ສະບາຍດີ. ໂອເຄ ພີ່ນ້ອງເນາະ ຈັ່ງໃດກໍຢູ່ດີມີແຮງ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີເດີເອື້ອຍເດີ ເອື້ອຍຈູລີກໍໄດ້ເນາະ. ມີແຕ່ວ່າຊິປະໃຫ້ທາງດ້ານອັນອ້າຍນາຍກັບພໍ່ລຸງເພິ່ນໄດ້ເກັບງານເອງບາດນີ້ເນາະ ພີ່ນ້ອງ. ມັນເກືອບ 100% ແລ້ວຕອນນີ້ ເຫຼືອແຕ່ເຮົາບັນໄດກັບໃສ່ທາງໃນຫັ້ນໜ້ອຍໜຶ່ງເນາະ. ໂອເຄ ພີ່ນ້ອງເດີ ສຳລັບຄລິບນີ້ຊິຂໍໂຕກ່ອນ ສະບາຍດີ.